ຊິໃຫ້ອ້າຍແດງພີ່ນ້ອງເອີຍ ຄ່າຕຽງໜ້ອຍໜຶ່ງບໍ່ ເພາະວ່າເພິ່ນ ບໍ່ອ້າຍໄດ້ຊື້ ເງິນນ້ອງເອງບໍ່ ເງິນນ້ອງເອງບໍ່ເອົາ. ຮະ? ກັນເງິນນ້ອງເອງບໍ່ເອົາ. ບໍ່ເອົາ. ເອົາຊື້ແມ່ນ ບໍ່ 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 ມີແຕ່ຖ້າເບິ່ງເນາະຊັ້ນເນາະ. ໂດຍ ໂດຍ. ໂອເຄ ໂອເຄຊັ້ນ. FC ເພິ່ນໃຫ້ເອົາ ບໍ່ໃຫ້ກໍແລ້ວ ບໍ່ໃຫ້ກໍຖືວ່າເຮັດບຸນໄປເນາະ. ໂອເຄ ໂອເຄ ແດງກະ ນັ້ນແຫຼະ ກະ FC ຄອມເມັນວ່າເຮັດ ເລີຍ ເພາະວ່າກໍຍັງບໍ່ທັນມີນະ ແຕ່ວ່າໃຫ້ເຮັດ ບ່າວຊາຍກໍໄດ້ ບໍ່ໄດ້ນັ່ງນຳກັນນີ້ແຫຼະ. ໂດຍ ທາງອ້າຍເພິ່ນກໍບໍ່ໄດ້ເອົາພີ່ນ້ອງເອີຍ ບ່າວຊາຍວ່າຊິຈ່າຍກ່ອນແຫຼະ. ໂອເຄເດີ ທ່ານອ້າຍແດງເດີ ໂອ້ ຂອບໃຈຫຼາຍໆ. ພາມາກໍຍັງຢູ່ບ້ານນ້ອງຈັນທະນາເດີພີ່ນ້ອງເດີ ເພາະວ່າຊິອັບເດດທາງຕຽງພີ່ນ້ອງເອີຍ ເພາະວ່າທາງ FC ຫຼືວ່າຫຼາຍໆ FC ຄອມເມັນມາວ່າໃຫ້ທຳຕຽງໜ້າທຸ່ງບ້ານ ຫຼືວ່າກະລາງບ້ານ ທາງຝັ່ງລາວເພິ່ນຈະເອີ້ນວ່າກະລາງບ້ານ ໃຫ້ເຮັດຕຽງສຳບາຍໄວ້ນັ່ງ ຫຼືວ່ານັ່ງກິນເຂົ້າ ໄວ້ນ້ອງເພິ່ນນັ່ງມາແຕ່ໂຮງຮຽນໂຮງຮ່ຳ ພໍໄດ້ນັ່ງກິນເຂົ້າຢູ່ກະລາງເພິ່ນເອີຍ. ເພາະວ່າກໍບໍ່ຮູ້ວ່າອ້າຍເພິ່ນຊິເອົາເທົ່າໃດເພິ່ນເອີຍ ທາງເຮັດຕຽງນີ້ບໍ່ຮູ້ວ່າເທົ່າໃດຊິເອົາ ບ່າວຊາຍກໍບໍ່ມີງົບປະມານເພິ່ນເອີຍ ກໍໄດ້ຊື້ຕະປູໄປ 20 ພັນເພິ່ນເອີຍ ຊື້ໃຫ້ຊ່າງເພິ່ນ ຕະປູແປດໝົດເພິ່ນເອີຍ. ແຕ່ນີ້ວ່າບໍ່ຮູ້ວ່າທາງອ້າຍແດງເພິ່ນຊິເອົາເທົ່າໃດ ເຮັດຕຽງ ຖ້າເພິ່ນວ່າບໍ່ເອົາກໍຖືວ່າດີໃຈເພິ່ນເອີຍ ຖ້າເພິ່ນວ່າເອົາກໍບ່າວຊາຍ ເພາະວ່າບໍ່ມີຜູ້ໃຫຍ່ຫັ້ນນະ ເພິ່ນວ່າບ່າວຊາຍບາງທີກໍຊິໄດ້ຈົກກະເປົາເອງ ໃຫ້ທາງຊ່າງເພິ່ນເຮັດ ເພາະວ່າທາງເພິ່ນເຮັດເພິ່ນກໍຕ້ອງໄດ້ມີຄ່າໄມ້ຄ່າມືຫັ້ນແຫຼະ ຄືວ່າແຫຼະຊ່າງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຫັນໜ້າຫັນຕາມາທາງນີ້ເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ໄປພີ່ນ້ອງ ດຽວຊິຖ່າຍທາງອ້າຍເພິ່ນເຮັດຕຽງວ່າຂະໜາດເທົ່າໃດ ຫຼືວ່າເທົ່າໃດ ຈັກແມັດ ໜ້າຈະກວ້າງພີ່ນ້ອງເອີຍ ເພາະວ່າບ່າວມິກກໍໄດ້ຖ່າຍໄປແລ້ວວ່າກວ້າງ ຕຽງຄວາມໃຫຍ່ນີ້ ໂອ້ ໃຫຍ່ຂະໜາດ ປະມານ 10-20 ຄົນພຸ້ນນັ່ງພີ່ນ້ອງເອີຍ ຕຽງກະຖືວ່າຫຼາຍພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ດຽວໄປເບິ່ງທາງອ້າຍເພິ່ນເຮັດຕຽງກ່ອນພີ່ນ້ອງເອີຍ. ປາດໂທ້ ຄວາມໃຫຍ່ພີ່ນ້ອງເອີຍ ຈັດເທົ່າໃດ? 3 ແມັດຄູນ 2 ແມັດ 5. 3 ແມັດຄູນ 2 ແມັດ 5. ສະບາຍດີເດີອ້າຍ. ສະບາຍດີ ສະບາຍດີ. ສະບາຍດີແມ່ນ້ອງ. ໄຟບໍ່ສຽບ. ອ້າວ ສາຍໄຟຫຼຸດແລ້ວນີ້. ຄືບໍ່ສຽບ? ຮະ? ສຽບໃຫ້ແດ່ ວ່າໄປໄດ້. ລືມສຽບເນາະ. ໂອ້ຍ ແນວໃດນະ ລືມສຽບໃຫ້ຊ່າງນະ ບໍ່ໄດ້ແລ້ວ. ຫ້ວຍ ຊ່າງເຮົາກໍຈວດຂະໜາດເນາະ. ໂອ້ ສີພີ່ນ້ອງເອີຍ. ສະບາຍດີເດີບ່າວມິກ. ເຮັດຕຽງພີ່ນ້ອງເອີຍ ເຮັດຕຽງອີກ FC ວ່າເຮັດຕຽງກໍຈັດໃຫ້ຊ່າງເພິ່ນກໍຈັກເທົ່າໃດແລ້ວບາດນີ້ ເຮັດເຮືອນກໍເທົ່າໃດແລ້ວເຮັດເຮືອນ. ຍັງໜ້ອຍດຽວສຳເລັດພີ່ນ້ອງ. ໄມ້ແປ້ນນີ້ບໍ່ພໍພີ່ນ້ອງ ໄມ້ແປ້ນທາງບ້ານນ້ອງຈັນທະນາເຫຼືອສີ່ແຜ່ນ ສີ່ແຜ່ນ ແຕ່ວ່າແມ່ນ້ອງຈັນທະນາເອົາມາແຕ່ໃສໄມ້ແປ້ນນີ້? ໂອ້ ແປ້ນຢູ່ກະລາງນີ້ບໍ? ໂອ້ ພີ່ນ້ອງເອີຍ ດຶງມານີ້ຕິ ສາຍນ້ຳ ຢ້ານເພິ່ນເອົາເຂົ້າມາ. ດຶງມານີ້ ມາເກັບພີ່ນ້ອງເອີຍ. ສະບາຍດີເດີອ້າຍແດງ. ໂດຍ. ປາໂທ້ໂທ້. ໂອ້ຍ ໄດ້ຂຶ້ນຕອກໃຫ້ຊິ. ເອົາ ໄດ້ອ້າຍແດງຄືວ່າໃຫຍ່ນີ້ເນາະ ພໍດີບໍ່? ພໍດີບໍ່ຊັ້ນ? ລະວັງຖືກລົດເດີ. ຕັດອອກເດ້ ໃຫຍ່ອີ່ຫຼີ. ມັນໃຫຍ່ໂພດ ມັນຮັບນ້ຳໜັກບໍ່ໄດ້ ສ່ຳເຄິ່ງພໍດີນາຍແດງເນາະ. ຊິບໍ່ໃຫຍ່ບໍ່ແດງ? ໃໝ່ກ່ອນ ປ່ຽນແຜນແລ້ວ ມັນໃຫຍ່ໂພດ ປ່ຽນແຜນແລ້ວ. ເອົາສ່ຳເສົານີ້ຊະ. ເຮົາບໍ່ໄດ້ຕອກຂ້າງລ່າງເດ້ ບໍ່ ກໍບໍ່ມີອີກ ສະບາຍດີເດີ ເຮົາຕອກໃສ່ຕອງກາງກໍໄດ້ ເອີ ຕອກໃສ່ຕອງກາງກໍໄດ້. ສະບາຍດີເດີ ອ້າຍເຈັບ ມາແຕ່ໃສ? ມາແຕ່ໃສ? ພາບໍ່ຕຸນໄປລົງຄລິບ. ອໍ ບໍ່ໄດ້ ບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ໂອ້ ມັນເລີ່ມບໍ່ຢາກແຫ້ງແລ້ວເນາະ. ສະບາຍດີເດີແດງເດີ. ກຳລັງເຮັດໜ້າ ເມືອໄດ້ຊັ້ນເດ້. ເອີ ບໍ່ໄດ້ໄປງານແຕ່ງມື້ນັ້ນ ຕິດພາລະກິດ. ໂອ້ ໄປກໍເທົ່ານັ້ນແຫຼະ ອ້າຍແດງໄປມັນຈະໄປນັ່ງຊື່ໆ ບໍ່ໄດ້ກິນເຂົ້າກິນນ້ຳ. ໂອ້ ຍັງດີໄດ້ໄປເຫັນໜ້າ ຂ້ອຍຕິບໍ່ໄດ້ໄປເຫັນໜ້າເລີຍ. ຄືບໍ່ໄປ? ເອົ້າ ແລະ ຢ້ານເມຍບໍ່? ຢ້ານເມຍ. ໂອ້ຍ ຕາຍ ຕາຍ ຕາຍ. ຢ້ານເມຍແດ່ແຫຼະ. ຢ້ານເມຍນະ. ກະບໍ່ຢ້ານ ຊິຢ້ານຫຍັງ ກະໄປນຳກັນກັບເມຍ. ເອີ ໄປວຽກໜ້ອຍໜຶ່ງ ວ່າຊິໄປ ດີຄ່ຳ ເອີ ບໍ່ໄດ້ໄປຊ້ຳ. ກໍຍິນດີນຳ ຍິນດີລ່ວງໜ້າ. ເອີ ຍິນດີຍ້ອນຫຼັງນະ ເວົ້າຜິດ ພໍໄດ້ຫົວອີກແລ້ວ. ຈັກຍ້ອນໜ້າ ຈັກຍ້ອນຫຼັງ ມີຍ້ອນໜ້າຍ້ອນຫຼັງ ກັບຫຼັງກໍມີເດ້. ເອົາ ຍັບໄວ້ຂ້າງໜ້າ ລົງກ່ອນ ຍໍຕຽງໄວ້ທາງໜ້າກ່ອນ. ພໍດີເຕັມພີ່ນ້ອງເອີຍ ໃຫຍ່ເລີຍຕຽງເລີຍ. ເອີ ຕຽງນັ່ງ ແມ່ນ ໃນຄລິບນີ້ ມັນຕ້ອງໃສ່ຕຽງນັ່ງ ໄດ້ນັ່ງຫຼາຍໆຄົນເດ້. ແມ່ນ ຈັດເລີຍບໍ່? ແມ່ນ ອັນນ່າ ເພາະວ່າມັນໃສ່ຫຼາຍ ເພື່ອນກໍໄດ້ນັ່ງນຳກັນ. ແຕ່ວ່າມາຫຼາຍຄົນ ຜູ້ນັ້ນນັ່ງ ຢ້ານຢູ່ກາງເລີຍ. ເຮືອນອັນນີ້ແບບເປະ ຄືເຮືອນນ້ອງກະເດີຍເນາະ. ແມ່ນບໍ່? ຄືເຮືອນນ້ອງກະເດີຍເລີຍ. ຊົງພໍດີເລີຍ ແມ່ນ ຄືເລີຍ. ຖ້າສູງເນາະ ນ້ອງກະເດີຍເນາະ. ແມ່ນ ນ້ອງກະເດີຍມັນຕ່ຳຊື່. ຖ້າສູງນີ້ຄືເລີຍ. ກະເດີຍຢູ່ບ້ານນາຫັງກໍແບບນີ້ແຫຼະ ຄືກັນເລີຍ ແບບຊົງນີ້ຄືກັນເລີຍ. ສ້າງດຽວເນາະ ສ້າງດຽວ ສ້າງຜູ້ດຽວ. ແລ້ວມັນ ແລ້ວມັນປ່ຽນໄປ ບັດນີ້ສີແດງນີ້ ມັນມານັ້ນ. ເອົ້າ ສີແດງບໍ່ຄືກັນບໍ່ກັບສີນັ້ນ? ຮະ? ບໍ່ຄືກັນບໍ່ກັບບ້ານນ້ອງກະເດີຍຊັ້ນ? ເອົ້າ ສີຕ່າງ ສີ ອັນນີ້ສີຈ້າງ. ໂອ້ ນ້ອງກະເດີຍສີແດງເຂັ້ມ. ບັດນີ້ຜູ້ນີ້ຊື່ສີ ຂ້ອຍຊື່ແດງ ກໍເລີຍສີແດງ. ໂອ້ຍ ສ້າງ ຕົວພຸ້ນສີຕົວນີ້ ມັນງົງຕົວນັ້ນແຫຼະ. ບາດເຮືອນເຮົາກໍໄດ້ກໍສີແດງຄືກັນ. ສີແດງນັ້ນເນາະ. ສີກາງ ບາດນີ້ມັນມາ ບໍ່ຮູ້ຈັກເທື່ອເດ້ ມັນມາປ່ຽນຊື່ອີກ. ຕົວນັ້ນນະສີແໜງ ຕົວນັ້ນໄປກັບອ້າຍແໜງຈະເດ້. ອໍ ເອີ. ສີແໜງ. ຄວາມຝັນ ຄວາມຝັນເປັນຈິງເນາະ. ຈິງແລ້ວ ຄວາມຝັນ ສະບາຍ ເອີ ບ້ານກໍ ໄດ້ ໄດ້ມາທາງໃດບັດນີ້ເຮືອນຄົວ ເຮັດຕົວນີ້ເລີຍບໍ່ ເຮືອນຄົວຫຼັງເກົ່າເລີຍບໍ່? ສ່ວນຫຼັງເກົ່າບໍ່? ຫຼືວ່າຈະເຮັດຫ້ອງຄົວແບບໃສ່ຫຼັງຄາມານີ້? ຕໍ່ເລີຍເນາະ. ແມ່ນ ຢູ່ນີ້ເລີຍ ກໍນີ້ກໍໄດ້ຄືກັນເນາະ. ສະບາຍ ລ້າງຖ້ວຍທາງນັ້ນ ຫ້ອງນ້ຳລ້າງໄດ້. ອັນນີ້ຫ້ອງນ້ຳເດ້. ໄດ້. ໂອ້ ຕະກີ້ເອົາຫ້ອງນ້ຳນີ້ໃສ່ຫຼັງຄາຫ້ອງນ້ຳໃສ່ນີ້ເລີຍເນາະ. ແມ່ນ. ນີ້ກໍຄົວ ຢ້ານກັບບ່ອນວ່າງ. ສະບາຍດີ. ສະບາຍດີ. ເອື້ອຍຢູ່ສະຫວັນ. ຮະ? ເອື້ອຍຢູ່ສະຫວັນ. ແນວໃດຄືຊັ້ນ? ຕອນບົນນີ້ ໂອ້ ຕັ້ງອີ່ຫຼີໃດ ຂ້ອຍບໍ່ຢາກຂຶ້ນເລີຍສະຫວັນ ຮ້ອນ ມັນຮ້ອນບໍ່? ມັນຮ້ອນຢູ່ສະຫວັນ ມາຖາມຂ່າວນ້ອງຈັນທະນາເພິ່ນເດ້ ຕອນເຊົ້າເພິ່ນລຸກແຕ່ເຊົ້າ ເພິ່ນຢາມສອນຢາມໃຊ້ ເພິ່ນມາເດ້ ມາໄດ້ຫຍັງ? ໂອ້ຍ ໄດ້ສັບ ຮະ? ໄດ້ສັບ ສັບ ແມ່ນ ແມ່ນຫຍັງສັບ? ໃສ່ສັບ ສັບຫຍັງ? ສັບຫຍັງເພິ່ນວ່າ 6 ລ້ານ ເດືອນທີ ຈະຕົກໃຈນຳນ້ອງເພິ່ນຕິ ນ້ອງເພິ່ນວ່າ ຊິບໍ່ອ່ອນບໍ່ ອ້າຍແດງ? ຊິບໍ່ອ່ອນບໍ່? ໂອ້ຍ ໂອ້ຍ ຈັ່ງຊີ້ກະ ແບບນີ້ແຫຼະ ຂະໜົມກະເດີຍເນາະ ງາມ ຂະໜົມກະເດີຍເນາະ ມັນນ້ອຍ ໂອ້ ອະລັງການ ຍົມເບິ່ງບັດ ຕົວນີ້ອະລັງການ ອະລັງການລ້ານຊ້າງ ໄດ້ວ່າຍົມ ຍົມ ເຕັ້ນກະໂດດ ກະໂດດ ໂອ້ ກະໂດດດຸກໆ ເວົ້າພາສາແຕ່ລະຄຳ ງົງເລີຍ ງົງເລີຍບໍ່? ແຕ່ວ່າພາສາກາງຢູ່ ແຕ່ວ່າບໍ່ ພາສາກາງ ມາໝົດເຮົາ ໂດດກະເດິງກະເດິງເນາະ ບໍ່ໄດ້ຊິມາ ສອງສາມແຜ່ນພຸ້ນແຫຼະ ບໍ່ ທຳອິດວ່າຊິເຮັດນ້ອຍໆ ນັ້ນມັນກະໄປເລີຍ ຈົບຈຳເລີຍນີ້ ຈັກແນວໃດແຫຼະ ຈັກແນວໃດເພິ່ນຊິວ່າ ກະໄດ້ບອກຢູ່ອ້າຍອານົງເພິ່ນ ເພາະວ່າຖ້າ ກະ FC ເພິ່ນວ່າໃຫ້ເຮັດຕຽງ ແຕ່ວ່າພໍ່ກະເອົານຳໄມ້ນ້ອງພິນ ແຕ່ວ່າຄັນເອົາເທົ່າໃດກະບອກ ແຕ່ວ່າຊິ ອ້າຍເພິ່ນຊິຝາກທາງ ທາງພະອາຈານເພິ່ນຊິຝາກທາງອ້າຍ ແລ້ວກະໃຫ້ຊື້ ໃຫ້ຊື້ມາແທນຫັ້ນນະ ແລ້ວ FC ວ່າໃຫ້ເຮັດຕຽງ ເລີຍຕ້ອງເຮັດ ກະໄດ້ບອກຢູ່ ອ້າຍໄປຕອນເຊົ້າກະບອກ ເພິ່ນວ່າກະເຮັດເລີຍ ຖ້າໄມ້ແປ້ນຂອງນ້ອງເອງວ່າຊັ້ນ ໂດຍ ຂອງເອື້ອຍເອງ ໂດຍ ກະຍັງດີຢູ່ເນາະ ກະຖືວ່າໄມ້ເຊັນກະບໍ່ມີແລ້ວເນາະ ຂອງນ້ອງພິນ ມີແຕ່ຂອງເອື້ອຍເບິດເນາະ ໂດຍ ນັ້ນມີແຕ່ ໂດຍ ເອົາຂອງລຸງພິນ ອັນນີ້ ໄມ້ເຊັນບໍ່? ດຽວຖາມໄມ້ແດງ ໄມ້ຂອງພິນກະບອກວ່າເທົ່າໃດຈັກໂຕຫັ້ນນະ ຈຶ່ງໄດ້ງ່າຍ ແຕ່ວ່າອ້າຍແດງຈັກຊິເອົາເທົ່າໃດແຫຼະ ຄ່າຕຽງຍັງບໍ່ທັນຮູ້ ແຕ່ວ່າເພິ່ນເຮັດໃຫ້ກະບໍ່ໄດ້ຖາມ ຫາກເພິ່ນວ່າ 150,000 ພີ່ນ້ອງ ແຕ່ວ່າມັນໃຫຍ່ນີ້ຈັກເທົ່າໃດແລ້ວນີ້ ແໜ້ນດຶນເນາະ. ສາດປູແລ້ວກໍແລ່ນ ສາດປູກໍນັ່ງເລີຍ. ໂອ້ຍ ສາດປູກໍຈະເສຍເນາະ ມັນຢູ່ກະລາງເຢັນດີເດ້. ແມ່ນແຫຼະ ຢູ່ກະລາງ ເຢັນດີ ມັນຈະຢູ່ກະລາງເລີຍ. ແມ່ນ ເຮືອນນີ້ບໍ່ເປັນຢູ່ເລີຍ ລະວັງລົດເດີ ລະວັງມັນຂູດລົດອ້າຍ. ເອົາແມ່ແຊບສຸດ ຕັດຄືນເດີ. ມັນຈັກແຜ່ນໄອ້ແດງ? ໂອ້ ນີ້ໆໆ ເອົາຕົວນີ້ກ່ອນ. ນ້ຳ ເອົາລູກ ເອົາສຸດທ້າຍ. ໃສ່ສຸດ ເບື້ອງສຸດ. ຂອບໃຈເດີເຈ້ເດີ. ລົດຫັ້ນນະ ເອົາອອກແມ່ ຈະມາກະຕຶກກະຕາ. ບ່າວມິກ ບ່າວມິກ ເອົາອອກລົດນີ້. ໃສ່ ຢ້ານຖືກໄໝ້. ບໍ່ເປັນຫຍັງດອກ ລົດສ້າງນີ້. ໂອ້ ລົດບ່າວມິກມັນ ສ້າງເອງ ບໍ່ເປັນຫຍັງ. ລົດສ້າງເອງ. ປູຫົກຈະໄດ້ແກັດເຮົາເດ້ ເບິດຍັງບໍ່ມີ. ໃຈດຳເລີຍຕິ ຫຼືບໍ່ຈັກ. ຍັງບໍ່ມ່ວນ. ໃຈດຳ. ງາມແລ້ວ ໃຈດຳອີກເນາະ. ໃສ່ໄດ້ບໍ່? ຍັງຈັກແຜ່ນ ສອງແຜ່ນ. ໂອ້ ໃສ່ຕົງ ຖ້າຕັ້ງນີ້ມັນສະບາຍ ມັນກໍບໍ່ຫຼາຍແຜ່ນ. ແມ່ນແຫຼະ ຖ້າໃສ່ແນວນີ້ ແຜ່ນໜຶ່ງ ພໍດີ ບໍ່ຫຼາຍເນາະ. ດີມັນກໍ ກໍສ່ຳກັນແຫຼະ ເຂົາຢາກວ່າ. ໂອ້ ເອົາ ຍົກຂຶ້ນເທິງ ເອົາບໍ່ຕໍ່ ບໍ່ ໃສ່ອີກ ແລະ ຢູ່ຈຶກແຫຼະ ຢູ່ແຫຼະ. ມີສະປຣິງເນາະ ມີຕີງເນາະ ບໍ່ມີຕີງແຫຼະ. ອຸ້ຍ ໂອ້ ເອົາ ຂ້ອຍຢູ່ຊື່ໆ ເອົາໄປເລີຍ. ອ້າວ ພໍແລ້ວ. ຍົກ ຍົກ. ອ້າວ ໂອ້ ຊິບໍ່ໄດ້ໃສ່ໄດ້ໄມ້ຕົວນັ້ນ. ຕົວໃດ? ໄມ້ນັ້ນ ບໍ່ໄດ້ໃສ່ເລີຍ ບໍ່ໃສ່ເອົາ. ໂອ້ຍ ຊ່າງແດງມືອາບ ໃສ່ແບບ ໂອເຄ ເອົາມັນເຫຼືອເດ້ເນາະ ມຸ້ຍບໍ່ເຮັດ ດຽວເອົາເມືອເລີຍ. ແມ່ນແລ້ວເນາະ. ເວົ້າຫຍອກກັນກໍຊິບໍ່ໄດ້ບໍ່ ຍັງວ່າໄດ້ຢູ່ ຊ່າງກໍຊິໂພດ ໄມ້ເຫຼືອກໍຊິເອົາເມືອ ຊ່າງກໍຊິໂພດບໍ່ເນາະ ຫຍອກກັນ. ຂຸດຮ່ອງນ້ຳປະປາເນາະ ພີ່ນ້ອງເອີຍ. ນ້ອຍໃຈເນາະ ຊ່າງມີແຕ່ຢາກໄດ້ຢ່າງດຽວ ໄມ້ເຫຼືອກໍຊິເອົາເນາະ ກໍຊິເຮັດກໍວ່າເຮັດໄປ ພີ່ນ້ອງເອີຍ. ຕຽງຕາມທີ່ FC ຕາມທີ່ FC ວ່າເຮັດຕຽງ ອ້າຍແດງກໍຈັດໃຫ້ເລີຍພີ່ນ້ອງ ສຳເລັດເສັດສິ້ນສົມບູນພີ່ນ້ອງເອີຍ. ອ້າຍແດງສາຍຈວດ ພໍດີຄາບເຊົ້າເຮັດຕຽງໄວ ລວດເລັວ ຮຽບຮ້ອຍເບິດ. ອີຫຍັງບາດນີ້ ບ້ານກໍແລ້ວ ຕຽງກໍແລ້ວ ຫ້ອງນ້ຳກໍແລ້ວ ສຳເລັດແລ້ວເດີພີ່ນ້ອງເດີ. ແຕ່ວ່າອ້າຍແດງຈັກຊິເອົາເທົ່າໃດແຫຼະພີ່ນ້ອງເອີຍ ກໍຍັງບໍ່ທັນແນ່ໃຈ ດຽວຊິຖາມທາງອ້າຍເພິ່ນອີກທີ. ເຫັນບໍ່ນາງ? ອັນນີ້ເດີ ສຳເລັດເສັດສິ້ນ. ບໍ່ຫິວເຂົ້າບໍ່ອ້າຍແດງ? ບໍ່ຫິວເຂົ້າບໍ່? ຈັກໂມງ? ຫິວແລ້ວ ຊິເຂົ້າເຮືອນແຕ່ ຊິເຂົ້າ 2 ໂມງແລ້ວເດ້ນີ້. ບໍ່ ແມ່ນບໍ່? ໂດຍ 2 ໂມງແລ້ວ. ບໍ່ຢາກ ຊິເຂົ້າ 2 ໂມງ 3 ໂມງ ບໍ່ຈັກ ພີ່ນ້ອງເອີຍ. ໄດ້ກົບບໍ່ແດງ? ກົບເພິ່ນ. ກົບດຽວນີ້ແຫຼະ. ກົບເບິດບໍ່ໄດ້ດອກ ກົບກໍໄດ້ ຕຽງຊື່ເນາະ. ແມ່ນ. ກົບຕົວມັນສູງອີ່ຫຼີລອງ. ໄຟບໍ່ຈັກ ນ້ອງບຸດສະບາໄປເບິ່ງປັກໄຟໄວ້ຢູ່ເທິງໄປ ຢູ່ພຸ້ນບໍ່? ໄປຖາມນ້ອງພິນ. ມາເບິ່ງເບິ່ງ ຢ້ານວ່າໄດ້ຮັບບໍ່ຈັກ. ໄມ້ເຊັນນີ້ມີບໍ່ ໄມ້ນ້ອງພິນ? ບາດນີ້ໄມ້ເຊັນບໍ່ມີ ບໍ່ມີເລີຍບໍ່? ນີ້ຄືໄມ້ນ້ອງຈັນທະນາເບິດ. ອໍ ໄມ້ນ້ອງຈັນທະນາໝົດເນາະ. ເທົ່າໃດ ໄອ້ແດງ? ໄດ້ຊິໃຫ້ເທົ່າໃດກໍເອົາ ໃຫ້ 100,000 ກໍເອົາ. ຊອຍ. ໂດຍ ຖືວ່າຊອຍເນາະ. ໂດຍ. ຊອຍນ້ອງຈັນທະນານີ້ພີ່ນ້ອງເອີຍ. ໄດ້ຊື້ກາເຟ. ປົກກະຕິແຫຼະ. ໃສ່ນ້ຳມັນລົດກັບບ້ານ. ໃສ່ນ້ຳມັນລົດກັບບ້ານ. ເພາະວ່າທາງບໍ່ມີສະພານບຸນຫັ້ນນະ. ໂດຍ. ມີແຕ່ຊິລອງເບິ່ງອີກທີ ໃຫ້ໄປກ່ອນ. ຄັບ. ຊິໃຫ້ອ້າຍແດງພີ່ນ້ອງເອີຍ ຄ່າຕຽງໜ້ອຍໜຶ່ງບໍ່ ເພາະວ່າເພິ່ນ ໄດ້ບໍ່ ເພາະອ້າຍໄປຊື້ ເງິນນ້ອງເອງບໍ່ ເງິນນ້ອງເອງບໍ່ເອົາ. ຮະ? ກັນເງິນນ້ອງເອງບໍ່ເອົາ. ບໍ່ເອົາ. ຊ່ອຍຊື້ແມ່ນ ບໍ່ເອົາດອກ ບໍ່ເອົາດອກ. ມີແຕ່ຖ້າເບິ່ງເນາະຊັ້ນເນາະ. ໂດຍ ໂດຍ. ໂອເຄ ໂອເຄຊັ້ນ. FC ເພິ່ນໃຫ້ເອົາ ບໍ່ໃຫ້ກໍແລ້ວ. ບໍ່ໃຫ້ກໍຖືວ່າເຮັດບຸນໄປເນາະ. ໂດຍ ໂດຍ. ໂອເຄ ໂອເຄ ແດງກະ ຫັ້ນແຫຼະ ກະ FC ຄອມເມັນວ່າເຮັດ ເງິນນ້ອງເອງບໍ່ເປັນຫຍັງດອກ. ໂດຍ ເພາະວ່າກໍຍັງບໍ່ທັນມີນະ ແຕ່ເພິ່ນວ່າໃຫ້ເຮັດ ບ່າວຊາຍກໍໄດ້ ກໍບໍ່ໄດ້ນັ່ງນຳກັນນີ້ແຫຼະ. ໂດຍ ທາງອ້າຍເພິ່ນກໍບໍ່ໄດ້ເອົາພີ່ນ້ອງເອີຍ ບ່າວຊາຍວ່າຊິຈ່າຍກ່ອນແຫຼະ. ແມ່ນ. ໂອເຄເດີ ທ່ານອ້າຍແດງເດີ ຂອບໃຈຫຼາຍໆ. ໂດຍ ດຽວຊິແຈ້ງ FC ອີກທີພີ່ນ້ອງເອີຍ. ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ທາງບ່າວຊາຍກໍຊິໄດ້ອອກເມືອພີ່ນ້ອງເອີຍ ເພາະວ່າກະທາງອ້າຍແດງເພິ່ນເຮັດຕຽງຫັ້ນແຫຼະພີ່ນ້ອງເອີຍ ເຮັດສຳເລັດ ເປັນເສັດສິ້ນພີ່ນ້ອງເອີຍ. ເພາະວ່າທາງອ້າຍເພິ່ນກະວ່າ ເພາະວ່າສາຍຊິເຈາະຊິຈ່າຍໃຫ້ອ້າຍເພິ່ນກ່ອນພີ່ນ້ອງເອີຍ ທັງ 100,000 ອ້າຍເພິ່ນວ່າ ແຕ່ທຳອິດອ້າຍເພິ່ນວ່າຊິເອົາ ກໍຍັງບໍ່ທັນຮູ້ ແຕ່ອ້າຍເພິ່ນເຮັດແລ້ວ ເພິ່ນວ່າຊິເອົາ 100,000 ບ່າວຊາຍກະຊິຈົກເງິນບ່າວຊາຍໃຫ້ກ່ອນ ແຕ່ວ່າເພິ່ນວ່າບໍ່ເອົາ ຄິດວ່າ FC ວ່າເພິ່ນຢາກໃຈບຸນ ຢາກໃຫ້ເຮັດ ວ່າອ້າຍແດງກໍເລີຍເຮັດພີ່ນ້ອງ. ບ່າວຊາຍກໍບອກ ຕຽງນີ້ແມ່ນເສັດສົມບູນແລ້ວເດີພີ່ນ້ອງເດີ ພີ່ນ້ອງເອີຍ. ຕຽງໃຕ້ຕຽງແມ່ນ ຕຽງໃຕ້ຕາລາງແມ່ນໄດ້ຮຽບຮ້ອຍພີ່ນ້ອງ ເສັດສົມບູນພີ່ນ້ອງເອີຍ. ທາງອ້າຍເພິ່ນກໍເຮັດ ບ່າວຊາຍວ່າຊິຈ່າຍໃຫ້ກ່ອນ ຫຼືວ່າຖ້າມີຜູ້ໃຫຍ່ໃຈບຸນເພິ່ນຢາກໃຫ້ອ້າຍແດງກໍບໍ່ຮູ້ພີ່ນ້ອງເອີຍ ບ່າວຊາຍໃຫ້ກ່ອນເລີຍພີ່ນ້ອງເອີຍ. ຖືວ່າສຳເລັດເສັດສິ້ນພີ່ນ້ອງ ຕຽງຕາມ FC ວ່າຮ້ອງຂໍພີ່ນ້ອງເອີຍ. ບ່າວຊາຍກໍບອກຕາມ FC ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ທັນມີງົບ ຫຼືວ່າບໍ່ມີສະພານບຸນຫຍັງໃດໆ ພີ່ນ້ອງເອີຍ. ບ່າວຊາຍໃຫ້ເພິ່ນເຮັດ ໃຫ້ອ້າຍແດງຈັດເລີຍພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍມີແຕ່ເທົ່ານີ້ເດີພີ່ນ້ອງເດີ. ມີແຕ່ກ່ຽວເລື່ອງກັບຕຽງ ເລື່ອງຕຽງໃຕ້ບ້ານແຫຼະ ບ່ອນທີ່ວ່ານ້ອງຈັນທະນານັ່ງກິນເຂົ້າກິນຫຍັງ. ໂອເຄພີ່ນ້ອງ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ສຸກກາຍສຸກໃຈພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົາ ພີ່ນ້ອງ ມີແຕ່ພໍ້ກັນໃໝ່ໃນຄລິບໜ້າ ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປພີ່ນ້ອງ ບາຍບາຍ.